ກໍຖືວ່າດີກວ່າເນາະ. ຢ່າງເຊັ່ນ ຖະໜົນຫົນທາງປະເທດໄທຖືວ່າດີເກືອບທົ່ວປະເທດເນາະ, ແຕກຕ່າງຈາກປະເທດຫວຽດນາມ ຍັງມີບາງຈຸດບາງບ່ອນທີ່ຖະໜົນຍັງບໍ່ໄດ້ດີຄືປະເທດໄທ. ສະບາຍດີທ່ານຜູ້ຊົມ, ກັບມາພົບກັບຊ່ອງ ທອກະນິວ ແລະ ຫົວຂໍ້ທີ່ເຮົາຢາກຈະນຳສະເໜີໃນມື້ນີ້ກໍຖືວ່າເປັນຫົວຂໍ້ທີ່ໜ້າສົນໃຈເນາະ, ເພາະວ່າເຮົາໄດ້ເລື່ອນໄປເຫັນມີເພຈເພຈໜຶ່ງທີ່ເຂົາເຈົ້າໄດ້ເອົາລົງ, ຖືວ່າເປັນຫົວຂໍ້ທີ່ໜ້າສົນໃຈວ່າໄທເໜືອຫວຽດນາມແທ້ຫຼືບໍ່ເນາະທ່ານຜູ້ຊົມ. ເຊິ່ງໃນ EP ນີ້ເຮົາເຫັນວ່າເປັນຫົວຂໍ້ທີ່ໜ້າສົນໃຈ, ເຮົາກໍຈະມາເບິ່ງວ່າ GDP ລາຍໄດ້ຕໍ່ຫົວຂອງສອງປະເທດນີ້ ລະຫວ່າງໄທກັບຫວຽດນາມ ແຕກຕ່າງກັນແນວໃດເນາະ, ລາຄາ HDI ການພັດທະນາຂອງມະນຸດຂອງແຕ່ລະປະເທດນີ້ແຕກຕ່າງກັນແນວໃດເນາະ. ເຊິ່ງເຮົາກໍໄດ້ເຮັດຄລິບປຽບທຽບລະຫວ່າງໄທ ແລະ ຫວຽດນາມໄປກ່ອນໜ້ານີ້ແລ້ວເນາະ, ເຊິ່ງທ່ານຜູ້ຊົມກໍສາມາດກົດເຂົ້າໄປເບິ່ງທີ່ໜ້າໂປຣໄຟຂອງຊ່ອງເຮົາໄດ້. ເຊິ່ງ EP ກ່ອນໜ້ານີ້ກໍເປັນການປຽບທຽບແບບໝັດຕໍ່ໝັດຊື່ໆເນາະທ່ານຜູ້ຊົມ, ຈະບໍ່ມີການເບິ່ງວ່າພື້ນຖານໂຄງລ່າງຂອງແຕ່ລະປະເທດ ມີການພັດທະນາແຕກຕ່າງກັນແນວໃດເນາະ ແລະ ພື້ນຖານໂຄງລ່າງຂອງປະເທດໄທ ແລະ ຫວຽດນາມ ປະເທດໃດດີກວ່າກັນເນາະ. ອັນນີ້ເຮົາບໍ່ໄດ້ມາເບິ່ງ, ແຕ່ວ່າໃນມື້ນີ້ເຮົາຈະມາເບິ່ງຄ່າ HDI ການພັດທະນາຂອງມະນຸດ ແລະ ກະພື້ນຖານໂຄງລ່າງຂອງແຕ່ລະປະເທດ ວ່າປະເທດໃດຈະດີກວ່າກັນເນາະ. ອັນນີ້ຕາມຂໍ້ມູນທີ່ເຮົາສະເໜີໄປ ກໍຈະເປັນຂໍ້ມູນທີ່ເຮົາເອົາມາຈາກໄທພັບລິກາເນາະ. ແຕ່ແນວໃດກໍຕາມເນາະ ໃນຊ່ວງ 2-3 ປີທີ່ຜ່ານມາ ຖ້າຫາກວ່າເຮົາປຽບທຽບການເຕີບໂຕຂອງເສດຖະກິດ ແນ່ນອນ ເສດຖະກິດຂອງຫວຽດນາມອາດຈະມີການເຕີບໂຕຫຼາຍກວ່າໄທ. ແຕ່ແນວໃດກໍຕາມເນາະ ເຖິງແມ່ນວ່າໃນຊ່ວງ 2-3 ປີທີ່ຜ່ານມາ ເສດຖະກິດຂອງຫວຽດນາມຈະມີການເຕີບໂຕຫຼາຍກວ່າໄທເນາະ, ແຕ່ວ່ານັກລົງທຶນໄທກະໄດ້ມີການໄປລົງທຶນຢູ່ປະເທດຫວຽດນາມຖືວ່າຫຼາຍເນາະ, ບໍ່ວ່າຈະເປັນນິຄົມອຸດສາຫະກຳຕ່າງໆ ຫຼືວ່າຮ້ານສະດວກຊື້ ຫຼືວ່າບິກຊີຫຍັງຕ່າງໆເນາະ, ຄົນໄທກໍໄດ້ໄປລົງທຶນຢູ່ທີ່ຫວຽດນາມຄືກັນ. ແຕ່ວ່າກົງກັນຂ້າມເນາະ ຫວຽດນາມຍັງມາຂາຍແຮງງານຢູ່ທີ່ປະເທດໄທ ຖືວ່າເປັນຈຳນວນຫຼວງຫຼາຍຢູ່ເນາະໃນປັດຈຸບັນ, ເພາະວ່າແຮງງານຂອງໄທເນາະ ຫຼືວ່າຄ່າແຮງງານຂອງປະເທດໄທເນາະ ຍັງສູງກວ່າຫວຽດນາມຫຼາຍເທົ່າ. ເຊິ່ງບັດນີ້ເນາະ ເຮົາຈະມາເບິ່ງຄ່າ HDI ໃນປີທີ່ຜ່ານມາ ກໍຄືປີ 2024 ເນາະ 2567 ທີ່ຜ່ານມາ, ເຮົາຈະມາເບິ່ງວ່າຄ່າ HDI ຂອງຫວຽດນາມ ແລະ ປະເທດໄທແຕກຕ່າງກັນແນວໃດເນາະ. ເຊິ່ງເຮົາຈະມາເບິ່ງຂອງປະເທດໄທກ່ອນ. ເຊິ່ງດັດຊະນີການພັດທະນາຊັບພະຍາກອນມະນຸດ ຫຼືວ່າ HDI ຂອງປະເທດໄທເນາະ ລະບຸວ່າຕາມການລາຍງານຂອງປະເທດໄທ HDI ສູງຂຶ້ນເມື່ອທຽບກັບລະດັບກ່ອນເກີດການແຜ່ລະບາດ ເຊັ່ນດຽວກັບ 38 ປະເທດ OECD ໂດຍ HDI ຂອງປະເທດໄທ 2565 ຢູ່ທີ່ 0.803 ເນາະ ເພີ່ມຂຶ້ນຈາກ 0.797 ໃນປີ 2564 ເນາະ ກໍຄືໃນຊ່ວງ 4 ປີທີ່ຜ່ານມາເນາະ ເພາະວ່າຕອນນີ້ໃນປີ 2568 ແລ້ວ. ເຊິ່ງຄະແນນກ່ອນເກີດການລະບາດເນາະ ຢູ່ທີ່ 0.801 ໃນປີ 2562 ເນາະ ກໍຄືກ່ອນການແຜ່ລະບາດຂອງພະຍາດໂຄວິດ-19 ເລີຍສົ່ງຜົນເຮັດໃຫ້ປະເທດໄທຢູ່ໃນກຸ່ມການພັດທະນາມະນຸດທີ່ສູງເນາະ ໂດຍຢູ່ທີ່ 66 ຈາກ 193 ປະເທດ ແລະ ເຂດປົກຄອງ. ແລະ ບັດນີ້ເຮົາລອງມາແຍກຕາມເພດເບິ່ງເນາະວ່າ ລະຫວ່າງເພດຍິງກັບເພດຊາຍມີຄ່າ HDI ແຕກຕ່າງກັນແນວໃດ. ສຳລັບເພດຍິງເນາະ ຂອງປະເທດໄທແມ່ນຢູ່ທີ່ 0.807 ເນາະ ຈະສູງກວ່າເພດຊາຍ ເພາະວ່າເພດຊາຍຢູ່ທີ່ 0.798. ເຊິ່ງຖ້າຫາກວ່າເຮົາສັງເກດເບິ່ງແລ້ວ ການພັດທະນາຂອງມະນຸດຂອງປະເທດໄທຖືວ່າຢູ່ໃນລະດັບທີ່ສູງເນາະ ຫຼືວ່າຢູ່ໃນລະດັບທີ່ດີຫຼາຍ, ແຕ່ວ່າເຮົາມາສັງເກດເບິ່ງແລ້ວ ການພັດທະນາຂອງເພດຍິງເນາະ ການພັດທະນາຂອງເພດຍິງຈະສູງກວ່າຂອງເພດຊາຍແມ່ນບໍ່? ແຕ່ວ່າເຮົາມາສະເລ່ຍລາຍໄດ້ຕໍ່ຫົວແລ້ວ ຫຼືວ່າການເຂົ້າເຖິງການສຶກສາຫຍັງຕ່າງໆ ລາຍໄດ້ຕໍ່ຫົວແລ້ວ ເພດຍິງຍັງຕ່ຳກວ່າເພດຊາຍເນາະ ຂອງປະເທດໄທ. ສຳລັບປະເທດໄທ ອັນນີ້ຂໍ້ມູນເຮົາເອົາມາຈາກໄທພັບລິກາ. ແລະ ບັດນີ້ເຮົາມາເບິ່ງຄ່າດັດຊະນີຂອງການພັດທະນາມະນຸດ ຫຼືວ່າຄ່າ HDI ຂອງປະເທດຫວຽດນາມເນາະ. ໃນປີ 2565 ເນາະ ຢູ່ທີ່ 0.726 ເຊິ່ງຢູ່ໃນອັນດັບທີ 107 ເນາະ ຈາກທັງໝົດ 193 ປະເທດ ແລະ ຕັ້ງແຕ່ໃນປີ 2533 ເຖິງປີ 2565 ເນາະ ຄ່າ HDI ຂອງຫວຽດນາມປ່ຽນແປງຈາກ 0.492 ເປັນ 0.726 ເພີ່ມຂຶ້ນມາ 50 ເປີເຊັນເນາະ ຂອງປະເທດຫວຽດນາມໃນຊ່ວງທົດສະວັດທີ 1990 ເມື່ອ UNDP ແນະນຳດັດຊະນີການພັດທະນາມະນຸດ ຫຼືວ່າ HDI ຂອງປະເທດຫວຽດນາມ ຢູ່ອັນດັບຄ່ອນຂ້າງຕ່ຳເນາະ, ແຕ່ໃນຂະນະນີ້ປະເທດຫວຽດນາມຢູ່ໃນອັນດັບກາງໆ ແລະ ມີຄວາມກ້າວໜ້າຢ່າງຕໍ່ເນື່ອງໃນຊ່ວງ 30 ປີທີ່ຜ່ານມາ. ເຊິ່ງຫຼັງຈາກທີ່ທ່ານຜູ້ຊົມໄດ້ຟັງຄ່າ HDI ຂອງສອງປະເທດນີ້ໄປແລ້ວ ຫຼືວ່າການພັດທະນາຊັບພະຍາກອນມະນຸດຂອງປະເທດໄທເນາະ ຖືວ່າດີກວ່າຫວຽດນາມຫຼາຍ, ເພາະວ່າປະເທດໄທນີ້ກໍຕ້ອງຍອມຮັບເລີຍວ່າເປັນປະເທດໜຶ່ງທີ່ມີການພັດທະນາ ແລ້ວກໍມີພື້ນຖານໂຄງລ່າງດີກວ່າຫວຽດນາມເນາະ. ການພັດທະນາພື້ນຖານໂຄງລ່າງ ຫຼືວ່າການພັດທະນາຊັບພະຍາກອນມະນຸດ ຫຼືວ່າຄ່າ HDI ນີ້ນະເນາະ ຂອງໄທຖືວ່າທຽບເທົ່າກັບມາເລເຊຍເນາະ. ໄທນີ້ກໍຖືວ່າເປັນປະເທດທີ່ກຳລັງພັດທະນາ ແລະ ມີການພັດທະນາຢ່າງວ່ອງໄວເນາະ ສຳລັບປະເທດໄທ. ແລະ ບັດນີ້ເຮົາມາເບິ່ງລາຍໄດ້ຕໍ່ຫົວ ຫຼືວ່າ GDP ເນາະ ຂອງປະເທດໄທໃນປີ 2568 ເນາະ. ອັນນີ້ເຮົາຄາດການເບິ່ງວ່າຈະມີລາຍໄດ້ຕໍ່ຫົວປະມານເທົ່າໃດເນາະ ສຳລັບປະເທດໄທ. ເຊິ່ງໃນປີ 2568 ຫຼືວ່າປີ 2025 ນີ້ເນາະ ຄາດການວ່າລາຍໄດ້ຕໍ່ຫົວ ຫຼືວ່າ GDP ຂອງປະເທດໄທຈະຢູ່ທີ່ປະມານ 7,608 ໂດລາຕໍ່ຄົນຕໍ່ປີເນາະ ຫຼືວ່າປະມານ 264,608 ບາດຕໍ່ຄົນຕໍ່ປີເນາະ ຕາມອັດຕາແລກປ່ຽນທີ່ສະເລ່ຍປະມານ 34.8 ບາດຕໍ່ໂດລາ. ເຊິ່ງເມື່ອປຽບທຽບກັບປີທີ່ຜ່ານມາ 2567 ຫຼືວ່າປີ 2024 ທີ່ຜ່ານມາເນາະ ເຊິ່ງປະເທດໄທມີລາຍໄດ້ຕໍ່ຫົວຢູ່ທີ່ 7,496 ໂດລາຕໍ່ຄົນຕໍ່ປີເນາະ ຫຼືວ່າປະມານ 256,345 ບາດຕໍ່ຄົນຕໍ່ປີເນາະ. ພົບວ່າມີການເພີ່ມຂຶ້ນເລັກນ້ອຍ ຖ້າປຽບທຽບກັບປີທີ່ຜ່ານມາ. ເຊິ່ງໃນປີ 2568 ຫຼືວ່າປີ 2025 ນີ້ ຄາດການວ່າລາຍໄດ້ຕໍ່ຫົວ ຫຼືວ່າ GDP ຂອງປະເທດຫວຽດນາມຈະຢູ່ທີ່ປະມານ 4,986 ໂດລາຕໍ່ຄົນຕໍ່ປີ. ຕາມຂໍ້ມູນຈາກວິກິພີເດຍເນາະ ທີ່ເຂົາເຈົ້າໄດ້ລາຍງານເອົາໄວ້ ກໍຄືວ່າ GDP ລາຍໄດ້ຕໍ່ຫົວຂອງປະເທດຫວຽດນາມ ປຽບທຽບໃສ່ປີດຽວກັນໃນປີທີ່ຜ່ານມາເນາະ ຢູ່ທີ່ປະມານ 4,806 ໂດລາເນາະ ກໍຖືວ່າເພີ່ມຂຶ້ນມາເລັກນ້ອຍສຳລັບປະເທດຫວຽດນາມ. ແຕ່ແນວໃດກໍຕາມເນາະ ລັດຖະບານປະເທດຫວຽດນາມກໍໄດ້ຕັ້ງເປົ້າໝາຍວ່າຈະເພີ່ມລາຍໄດ້ຕໍ່ຫົວໃຫ້ເກີນ 5,000 ໂດລາຕໍ່ຄົນຕໍ່ປີ ພາຍໃນປີ 2568. ໂດຍລັດຖະບານຫວຽດນາມໄດ້ຄາດການວ່າເສດຖະກິດຂອງຫວຽດນາມຈະເຕີບໂຕຢ່າງໜ້ອຍ 8 ເປີເຊັນ ເພື່ອໃຫ້ບັນລຸເປົ້າໝາຍດັ່ງກ່າວ. ຫຼັງຈາກທີ່ເຮົາໄດ້ຟັງລາຍໄດ້ຕໍ່ຫົວ ຫຼືວ່າ GDP ຂອງສອງປະເທດນີ້ແລ້ວ, ແນ່ນອນທ່ານຜູ້ຊົມກໍອາດຈະຮູ້ຢູ່ແລ້ວເນາະວ່າ ລາຍໄດ້ຕໍ່ຫົວຂອງປະເທດໄທສູງກວ່າຫວຽດນາມເນາະ ເກືອບເທົ່າໂຕ, ເພາະວ່າປະເທດຫວຽດນາມຢູ່ທີ່ 4,000 ກວ່າໂດລາສະຫະລັດເທົ່ານັ້ນເນາະ, ແຕ່ວ່າປະເທດໄທຢູ່ທີ່ 7,000 ກວ່າເນາະ ເກືອບ 8,000. ອັນນີ້ກໍຖືວ່າສູງ ຕ່າງກັນຫຼາຍ. ປະເທດໄທກໍຖືວ່າຢູ່ໃນລະດັບກາງຫາລະດັບດີ, ແຕ່ວ່າປະເທດຫວຽດນາມຢູ່ໃນລະດັບກາງຫາລະດັບລ່າງ. ເຮົາກໍຕ້ອງຍອມຮັບເລີຍເນາະວ່າປັດຈຸບັນປະເທດໄທຖືວ່າເປັນປະເທດທີ່ພັດທະນາພື້ນຖານໂຄງລ່າງໄດ້ດີກວ່າຫວຽດນາມຫຼາຍເນາະ, ບໍ່ວ່າຈະເປັນຖະໜົນຫົນທາງ ຫຼືວ່າການພັດທະນາຊັບພະຍາກອນມະນຸດຫຍັງຕ່າງໆເນາະ ຖືວ່າດີກວ່າຫວຽດນາມຫຼາຍເທົ່າ ຫຼືວ່າ GDP ຫຍັງຕ່າງໆ ໄທກໍຖືວ່າດີກວ່າເນາະ. ຢ່າງເຊັ່ນ ຖະໜົນຫົນທາງປະເທດໄທຖືວ່າດີເກືອບທົ່ວປະເທດເນາະ, ແຕກຕ່າງຈາກປະເທດຫວຽດນາມ ຍັງມີບາງຈຸດບາງບ່ອນທີ່ຖະໜົນຍັງບໍ່ໄດ້ດີຄືປະເທດໄທ. ເຊິ່ງຖ້າຫາກເຮົາສັງເກດເບິ່ງການພັດທະນາພື້ນຖານໂຄງລ່າງຂອງປະເທດເພື່ອນບ້ານເຮົານີ້ນະ ປະເທດໄທນີ້ນະເນາະ, ການພັດທະນາພື້ນຖານໂຄງລ່າງ ຫຼືວ່າການພັດທະນາຊັບພະຍາກອນມະນຸດຫຍັງຕ່າງໆເນາະ ມີໂອກາດທີ່ຈະທຽບເທົ່າກັບມາເລເຊຍເນາະ, ເພາະວ່າມາເລເຊຍເປັນປະເທດໜຶ່ງທີ່ອີງອີກບໍ່ຈັກປີທາງໜ້າກໍຈະມີການປະກາດເປັນປະເທດທີ່ພັດທະນາແລ້ວ, ແຕ່ວ່າປະເທດໄທຍັງເປັນປະເທດທີ່ກຳລັງພັດທະນາເນາະ, ຢູ່ໃນສະຖານະທີ່ກຳລັງພັດທະນາ. ປະເທດຫວຽດນາມເອງກໍຄືກັນ ຢູ່ໃນສະຖານະທີ່ກຳລັງພັດທະນາເນາະ. ອັນນີ້ກໍຖືວ່າສູສີກັນ, ແຕ່ວ່າປະເທດໄທອາດຈະມີການພັດທະນາພື້ນຖານໂຄງລ່າງທີ່ດີກວ່າ. ແຕ່ແນວໃດກໍຕາມ ທ່ານຜູ້ຊົມ ເຮົາກໍມາຕິດຕາມຂ່າວໄປນຳກັນວ່າ ໃນອະນາຄົດຫວຽດນາມຈະແຊງໄທໄດ້ຫຼືບໍ່ເນາະ. ອັນນີ້ຕິດຕາມຂ່າວໄປນຳກັນ. ແລະ ທັງໝົດກໍຄືຂໍ້ມູນເລັກໆນ້ອຍໆທີ່ເຮົາເກັບມາຝາກທ່ານຜູ້ຊົມໃນມື້ນີ້ເນາະ. ສຳລັບທ່ານຜູ້ຊົມຄົນໃດທີ່ເບິ່ງຄລິບຂອງເຮົາມາຮອດໃນປັດຈຸບັນ, ຂໍ້ມູນຜິດພາດປະການໃດ ຫຼືວ່າຂໍ້ມູນບໍ່ຖືກບໍ່ຕ້ອງປະການໃດ ກໍສາມາດຝາກໄວ້ໄດ້ພາຍໃຕ້ຄອມເມັນຂອງເຮົາເນາະ. ເຮົາຈະເຂົ້າໄປອ່ານ ແລະ ກໍຕອບແລກປ່ຽນປະສົບການນຳກັນເນາະທ່ານຜູ້ຊົມ. ຢ່າລືມກົດຕິດຕາມຊ່ອງເພື່ອເປັນກຳລັງໃຈໃຫ້ກັນແດ່ເດີ. ຂໍຂອບໃຈ.